ສະບາຍດີເຈົ້າ, ໂດຍມາພົບກັນອີກແລ້ວເນາະເຈົ້າ. ມື້ນີ້ຂ້າພະເຈົ້າເປັນຕົວແທນຂອງຄອບຄົວພໍ່ຕູ້ຈິມມີເຊີ ທີ່ໄດ້ມາເປັນຕົວແທນເພິ່ນເນາະ, ໄດ້ມາບໍລິຈາກເຂົ້າໃຫ້ຄົນທີ່ຊ່ວຍເຫຼືອຄົນທີ່ນອນຢູ່ໂຮງໝໍເນາະເຈົ້າ, ຈຳນວນ 200 ກ່ອງ. ເຮົາຈະໄປຢາຍໃຫ້ຜູ້ທີ່ຂາດເຂີນ ທີ່ວ່າຕ້ອງການຄວາມຊ່ວຍເຫຼືອ, ບໍ່ວ່າຈະເປັນແຕ່ລະໂຮງໝໍຕ່າງໆເນາະເຈົ້າ. ມີຈຳນວນ 200 ກ່ອງ, ເຊິ່ງມີຜູ້ສົມທົບໃນຄັ້ງນີ້ມີຄອບຄົວ ໜຶ່ງເນາະ ແມ່ນຄອບຄົວພໍ່ຕູ້ຈິມມີເຊີ, ສອງແມ່ນຄອບຄົວທ່ານ ວຽງເງິນ ແກ້ວກົດ, ສາມແມ່ນທາງຄອບຄົວ ວຽງມະນີ ແດງສະຫວ່າງ. ໂດຍ ຊຶ່ງເຮົາຈະເປັນຕົວແທນເຂົາເຈົ້າໃນການໄປຈ່າຍເຂົ້າໃນຄັ້ງນີ້. ສຸດທ້າຍນີ້ ຂ້າພະເຈົ້າກໍຂໍຂອບໃຈຄອບຄົວພໍ່ຕູ້ຈິມມີເຊີເນາະ ແລະ ພວກເອື້ອຍອ້າຍທັງຄຸນທັງຫຼາຍເນາະ ທີ່ໃຫ້ໂອກາດຂ້າພະເຈົ້າ ແລະ ລູກຊາຍໄປຢາຍເຂົ້າຕາງໜ້າເນາະ. ສຸດທ້າຍນີ້ ຂ້າພະເຈົ້າຂໍອວຍໄຊໃຫ້ພອນ ຂໍໃຫ້ເພິ່ນມີແຕ່ຄວາມສຸກຄວາມຈະເລີນໃນໜ້າທີ່ການງານ ທີ່ເພິ່ນມາຊ່ອຍເຫຼືອ ທີ່ໄປເອົາເຂົ້ານີ້ຈຳນວນ 200 ກ່ອງ ໄປຢາຍຄົນເຈັບຕາມໂຮງໝໍເນາະ. ຂ້າພະເຈົ້າກໍໄດ້ເປັນຕົວແທນໃຫ້ເພິ່ນ ກໍຂໍຂອບໃຈຫຼາຍໆເດີ. ຂໍໃຫ້ເພິ່ນປະສົບຄວາມສຳເລັດໃນໜ້າທີ່ການງານເດີເຈົ້າ. ຂອບໃຈ.